ກອງປະຊຸມແລກປ່ຽນຜົນງານການຄົ້ນຄວ້າວິທະຍາສາດພາສາ, ວັດທະນະທຳ ແລະ ສື່ສານມວນຊົນ ແລະ ສະເຫຼີມສະຫຼອງວັນສ້າງຕັ້ງຄະນະອັກສອນສາດຄົບຮອບ 26 ປີ ແຕ່ປີ 2000 ຫາປີ 2026 ພ້ອມທັງເປັນການສ້າງຂະບວນການສະເຫຼີມສະຫຼອງວັນສ້າງຕັ້ງມະຫາວິທະຍາໄລແຫ່ງຊາດຄົບຮອບ 30 ປີ 5 ພະຈິກ 1996 ຫາ 5 ພະຈິກ 2026. ໂດຍການເຂົ້າຮ່ວມຂອງສາດສະດາຈານປະລິນຍາເອກ ເດຊານຸລາດ ແສນດວງເດດ ຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ, ປະລິນຍາເອກ ນາງ ທອງມາລາ ໂພສີຄຳ ຫົວໜ້າຄະນະວິຊາຄະນະອັກສອນສາດ, ພ້ອມດ້ວຍບັນດາແຂກຖືກເຊີນ, ພະນັກງານ, ຄູອາຈານ ແລະ ນັກສຶກສາທົ່ວຄະນະອັກສອນສາດເຂົ້າຮ່ວມ. ສາດສະດາຈານປະລິນຍາເອກ ເດຊານຸລາດ ແສນດວງເດດ ໄດ້ກ່າວວ່າ, ກິດຈະກຳໃນຄັ້ງນີ້ຖືເປັນອີກກິດຈະກຳໜຶ່ງທີ່ປິ່ນອ້ອມດ້ານວິຊາການ ທີ່ຈັດຂຶ້ນເນື່ອງໃນໂອກາດວັນສ້າງຕັ້ງມະຫາວິທະຍາໄລແຫ່ງຊາດຄົບຮອບ 30 ປີ, ເຊິ່ງມະຫາວິທະຍາໄລແຫ່ງຊາດມີວິໄສທັດທີ່ກວມເອົາວຽກງານການຄົ້ນຄວ້າວິທະຍາສາດທີ່ວ່າ ສ້າງມະຫາວິທະຍາໄລແຫ່ງຊາດເປັນສູນກາງການສຶກສາ, ການຄົ້ນຄວ້າວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳທີ່ມີຄຸນນະພາບ, ມາດຕະຖານພາກພື້ນ ແລະ ສາກົນ. ຄະນະອັກສອນສາດບໍ່ພຽງແຕ່ເປັນເບົ້າຫຼໍ່ນັກວິຊາການດ້ານພາສາ, ວັດທະນະທຳ ແລະ ສື່ສານມວນຊົນ, ແຕ່ຍັງເປັນອີກໜຶ່ງພາກສ່ວນທີ່ອະນຸລັກ ແລະ ປົກປັກຮັກສາພາສາ ແລະ ວັດທະນະທຳລາວ. ພ້ອມນັ້ນ, ທ່ານຍັງໄດ້ເນັ້ນໜັກໃຫ້ພະນັກງານ, ຄູອາຈານເອົາໃຈໃສ່ໃນສາມດ້ານ ຄື ໜຶ່ງ ດຳເນີນການຄົ້ນຄວ້າຢ່າງມີຄຸນນະພາບ, ສອງ ການຄົ້ນຄວ້າໃຫ້ເນັ້ນໄປສູ່ວັດທະນະທຳທີ່ເປັນເອກະລັກສະເພາະຕົວ, ສາມ ຊຸກຍູ້ໃຫ້ມີການເຜີຍແຜ່ຜົນງານການຄົ້ນຄວ້າວິທະຍາສາດຢ່າງກວ້າງຂວາງ ແລະ ແລກປ່ຽນຄຳຄິດຄຳເຫັນຢ່າງກົງໄປກົງມາ. ສຳລັບຫົວຂໍ້ ແລະ ບົດຄົ້ນຄວ້າທີ່ນຳມາເຜີຍແຜ່ໃນຄັ້ງນີ້ປະກອບມີ ຫົວຂໍ້ ການສຶກສາລວດລາຍຜ້າແພຂອງຊົນເຜົ່າໄຕດຳຢູ່ເມືອງນ້ຳທາ, ຫຼວງນ້ຳທາ, ການປ່ຽນແປງວັດທະນະທຳສູ່ຂວັນຊາວພວນ ບ້ານໂພນງາມ 1 ເມືອງໄຊທານີ ນະຄອນຫຼວງວຽງຈັນ, ສຶກສາຄວາມກັງວົນຂອງນັກສຶກສາປີສຸດທ້າຍ ສາຂາພາສາອັງກິດ ຄະນະອັກສອນສາດ ກ່ຽວກັບການຊອກວຽກເຮັດງານທຳຫຼັງຈາກການຈົບການສຶກສາ, ສິ່ງທ້າທາຍຕໍ່ກັບລາຍການໂທລະພາບຂອງລາວພາຍໃຕ້ບົດບາດສື່ໃໝ່, ສິ້ນຂອງຊົນເຜົ່າໄຕດຳທີ່ບ້ານນາທອງ ເມືອງຄຳ ແຂວງຊຽງຂວາງ, ການອອກແບບວາລະສານສຳລັບໄວໜຸ່ມ ເພື່ອເປັນແນວທາງ ແລະ ຍຸດທະສາດສຳລັບການດຶງດູດຜູ້ອ່ານ, ເນື້ອໃນດີເດັ່ນຂອງກາບກອນລາວ, ສຶກສາບັນຫາ ແລະ ສິ່ງທ້າທາຍໃນການສອນຜ່ານສື່ອອນລາຍຂອງຄູອາຈານຄະນະອັກສອນສາດ ມະຫາວິທະຍາໄລແຫ່ງຊາດ, ວິຖີຊີວິດດ້ານວັດທະນະທຳຂອງຊາວເມືອງຫາດຊາຍຟອງ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຄຳຢືມພາສາຫວຽດໃນພາສາລາວ, ກໍລະນີສຶກສາປຶ້ມແບບຮຽນວິຊາພາສາລາວ ຊັ້ນມັດທະຍົມສຶກສາ ແລະ ອື່ນໆ.